ອ້າວ ພີ່ນ້ອງ ເປີດຄລິບມາກໍມາພົບມາພໍ້ກັບຊ່ອງມົນວັນນາຄືເກົ່າ. ຕອນນີ້ມົນວັນນາກໍຢູ່ທີ່ບ້ານມ່ວງໄຂ່ ເມືອງໄຊພູທອງ ແຂວງສະຫວັນນະເຂດ. ມື້ນີ້ກໍເປັນມື້ວັນສຸກ ວັນທີ 23 ມົກກະລາຄົມ 2569 ຢູ່ທີ່ ສປປ ລາວ ມ່ວງໄຂ່ ໄຊພູທອງ. ຕອນນີ້ກໍມາເດີນທີ່ຕະຫຼາດນັດເນາະ. ໄປ ພາລຸງໄປເດີນກ່ອນ ຍ່າງກ່ອນ. ເອີ ຂຽດເພິ່ນນີ້ ປາດ ຂຽດ ຂຽດເພິ່ນຖົງເທົ່າໃດເນາະນີ້ເນາະ? ເອີ 20 ພັນ ຖົງ 20 ພັນ. ແມ່ໃຫຍ່ເຮົາຊິຊື້ຢູ່ບໍ່ນີ້? ບໍ່ຮູ້ ໄປຖາມແມ່ໃຫຍ່ຢູ່ລົດເດີ. ລຸງເຮັດກິນບໍ່ເປັນໃດ. ໄປເບິ່ງອາຫານສຸກ ເດີ ງວງຕານເດີ ງວງຕານ. ນີ້ເພິ່ນຂາຍ ຂອງຊັ້ນສູງ ນີ້ງວງຕານ. ພີ່ນ້ອງບ້ານມ່ວງໄຂ່ເຮົາບໍ່ນີ້? ພີ່ນ້ອງບ້ານນ້ຳມະເກືອ. ໂອ້ ນ້ຳມະເກືອ. ໂອ້ຍ ພີ່ນ້ອງນ້ຳມະເກືອເນາະ ນີ້ເນາະ ມາຂາຍຕະຫຼາດມ່ວງໄຂ່ ພີ່ນ້ອງເອີຍ. ນີ້ຂອງກິນເພິ່ນ. ໄປ ເຮົາກໍເຂົ້າໄປຕະຫຼາດກັນເລີຍ ເຂົ້າໄປຕະຫຼາດກັນເລີຍ. ໄປນຳເອື້ອຍຫວັນໄປ ລຸງຊິຖ່າຍຄລິບ. ນີ້ເພິ່ນຂາຍເສື້ອຜ້າ ຂາຍເສື້ອຜ້າ ເຮົາຂາຍເສື້ອຜ້າ ມາຖ່າຍທຳມາເຮົາແດ່. ຂາຍເສື້ອຜ້າ ຂາຍເສື້ອຜ້າ. ພີ່ນ້ອງບ້ານມ່ວງໄຂ່ບໍ່ ຂາຍເສື້ອຜ້ານີ້? ເອີ ພີ່ນ້ອງບ້ານມ່ວງໄຂ່. ຄືມາຕອນເຊົ້າແທ້ ໃຊ່ ເອົາໂຕນີ້ແລ້ວ ຕອນເຊົ້າໆແລ້ວມັນຈະງາມ ເຄື່ອງຈະງາມ ໃຫ້ພີ່ນ້ອງທາງຕ່າງປະເທດເບິ່ງ ມາເດີ ໃຫ້ພີ່ນ້ອງທາງຝັ່ງໄທເບິ່ງ ພີ່ນ້ອງຝັ່ງໄທຝັ່ງລາວ. ມາເບິ່ງມາຊົມຕະຫຼາດມ່ວງໄຂ່ພີ່ນ້ອງ. ມາຂາຍເອົາ ຜູ້ຂາຍປາມາໂລດ ຕະຫຼາດມ່ວງໄຂ່. ຂາຍປານີ້ແບບໃດປານີ້? ເອີ ເອີ ຂ້ອຍຂາຍປາບໍ່ ໂລ 65. ມືກ້ອງເພິ່ນກໍຖ່າຍຊື່ໆໄດ໋ ແຕ່ວ່າເພິ່ນບໍ່ໄດ້ຊື້ຊ່ອຍ. ເອີ ຢ່າຖ່າຍ ຢ່າຖ່າຍໂລດ. ເອີ ພີ່ນ້ອງບ້ານມ່ວງໄຂ່ເຮົາບໍ່ນີ້? ໂດຍ ໂດຍ ໂດຍ. ເອີ ພີ່ນ້ອງບ້ານມ່ວງໄຂ່ເນາະ. ມາເດີ ຂາຍປາໜອງເດີ ບໍ່ແມ່ນປາຮ່ອງປາຫ້ວຍເດ້ ປາໜອງເດ້ນີ້ ປາສົດໆເດ້ນີ້. ອັນນີ້ກໍຢູທູບເບີບ້ານດົງຫົວຄຳເດີນີ້ເດີ. ເອີ ຊົມເຊີຍ ຊົມເຊີຍ ມາຖ່າຍ ມາເອົາບັນຍາກາດບ້ານມ່ວງໄຂ່ ຕະຫຼາດຊ່ວງເຊົ້າໆ ວັນສຸກພີ່ນ້ອງ ວັນສຸກ ວັນສຸກ ຕະຫຼາດສົດ ຕະຫຼາດສົດ ບັນຍາກາດຕະຫຼາດ ສປປ ລາວ ພີ່ນ້ອງ. ຜັກເດີ ຜັກເດີ ນີ້ ໂອ້ໂຕ ຜັກສະຫຼັດງາມໆເລີຍ ປູກເອງຂາຍເອງເນາະ ປູກເອງຂາຍເອງ ບ້ານອັນນີ້ນະ ບໍ່ໄດ້ໄປຊື້ຂອງໃຜເດີ. ບ້ານມ່ວງໄຂ່ເຮົາບໍ່? ໂອ້ຍ ບ້ານມ່ວງໄຂ່ ໄຊພູທອງເນາະ ປູກເອງຂາຍເອງ. ຜູ້ໃດຈື່ແດ່ ຢູທູບເບີຂ້ອຍກໍໄດ້ ບາງຄົນກໍຊິຈື່ໄດ໋ ຂ້ອຍກໍເປັນລູກຫຼານຊຸມເຈົ້ານີ້ແຫຼະ ລູກເຂີຍຊຸມເຈົ້ານີ້ແຫຼະ. ຂ້ອຍເປັນໄທບ້ານດົງ. ມາເບິ່ງພີ່ນ້ອງຂາຍຜັກຂາຍຫຍ້າ ແຕ່ວ່າຫຍ້າບໍ່ໄດ້ມາຂາຍເນາະພີ່ນ້ອງເນາະ ຫຍ້າໄວ້ງົວ ແມ່ນ ຫຍ້າມັນແຮງອຶດຄືມື້ນີ້ເນາະ ເອົາໄວ້ໃຫ້ງົວດີກວ່າ. ແມ່ຄ້າມ່ວງໄຂ່ພີ່ນ້ອງເອີຍ ເຂົາເຈົ້າກໍມ່ວນ ທັງມ່ວນທັງໜາວ ທັງໜາວທັງເຢັນ ໃຫ້ພີ່ນ້ອງທາງຕ່າງປະເທດເບິ່ງ ທາງອາເມລິກາ ທາງຝັ່ງໄທ. ເອີ ຜັກຫຍັງນີ້? ຜັກດັງຂົມບໍ່? ສົ້ມດັງຂົມ ເອີ ອີສົ້ມ ຜັກດັງຂົມ ເຮົາຊິຄຸ້ນໆ ດຽວຈັກວ່າຈື່ຂ້ອຍ ຈະບໍ່ຈັກເຈົ້າ ວ່າບໍ່ຮູ້ເຈົ້າຢູ່ໃສ ຂ້ອຍລູກເຂີຍເຖົ້າໄຫຼ ໄຫຼສົງ ໂອ້ ບ້ານດົງຫົວຄຳນີ້ ເຄີຍເຫັນ ເອີ ແມ່ນບໍ່? ໂດຍ ເຄີຍໄປຫຼາຍໆ ເອີ ເອົາ ບ້ານເຈົ້າຢູ່ໃສ? ຂ້ອຍຢູ່ບ້ານເຫຼົ່າໜາດ ບ້ານເກີດຢູ່ເຫຼົ່າໜາດ ຂ້ອຍຢູ່ເຫຼົ່າໜາດ ແຕ່ຂ້ອຍມາເລາະໃຫ້ພີ່ນ້ອງເບິ່ງ ຂ້ອຍມາເຫັນກໍໃຫ້ພີ່ນ້ອງທາງຕ່າງປະເທດເບິ່ງນຳ. ຊື້ເດີ ຊື້ເດີ ເອີ ຂ້ອຍເລາະເບິ່ງຈັກໜ່ອຍກ່ອນ ຂີ້ເຫຼັກຂີ້ລາມາຊື້ເດີ. ໂອ້ໂຫ ໃສ່ບໍ່ມະເຂືອນະ ນີ້ບັນຍາກາດຕະຫຼາດບ້ານເຮົາພີ່ນ້ອງ ຕະຫຼາດມ່ວງໄຂ່ເນາະ ມ່ວງໄຂ່ໄຊພູທອງ. ໂອ້ຍ ແມ່ຄ້າ ແມ່ຄ້າ ອັນຂາຍຫຍັງອັນນີ້? ຂາຍໝາກແອັບເປິ້ນ. ເອີ ແອັບເປິ້ນ ແອັບເປິ້ນມາຈາກໃສເນາະອັນນີ້? ມາຈາກໄທແລນ. ໂອ້ ຈາກໄທເນາະ ຂອງມາຈາກໄທ. ສົ່ງມາຈາກໄທແນ່. ແມ່ຄ້າຕາຫວານ ແມ່ຄ້າຕາຫວານເນາະ. ມາເດີນທາງນີ້ກ່ອນ ມາເລາະທາງນີ້ກ່ອນ. ສ່ວນມາກກໍຂອງຄືມາແຕ່ໄທເນາະພີ່ນ້ອງ. ມີຫຍັງອັນນີ້ ມາສຳພາດຫຍັງເນາະ ວັນນີ້ເນາະ. ມາຖ່າຍບັນຍາກາດ ຖ່າຍບັນຍາກາດ ຕະຫຼາດເຊົ້າວັນມ່ວງໄຂ່ເຮົາ ຂາຍຕະຫຼາດເດິກອັນນີ້ນະ. ຕະຫຼາດເດິກ ແຕ່ເດິກແລ້ວເບາະ ຕະຫຼາດເດິກ. ເກືອບຂ້ອຍມາບໍ່ທັນເນາະ ໃກ້ຊິເລີກແລ້ວ. ສະບາຍດີ. ໂອ້ ສອງຍາຍເພິ່ນກໍຂາຍເນາະ ຂາຍຂອງປູກເອົາເນາະ ວ່າຊິຂອກຊິໄຄຢູ່ຊີ້ເນາະ ປູກເອງຂາຍເອງ. ໂດຍ ແມ່ນແຫຼະ ບໍ່ໄດ້ໄປກຸງເທບກຸງໄທຄືລູກຄືຫຼານເນາະ ເຮົາກໍປູກຂາຍໄປຊີ້ແຫຼະ. ຂອບໃຈຍາຍ ຂອບໃຈ. ມາເບິ່ງທາງນີ້ກ່ອນ. ໂອ້ຍ ຜັກກະເດົາ ປານ້ອຍ ມີເບິດເນາະ ຕະຫຼາດບ້ານເຮົາ ຕະຫຼາດມ່ວງໄຂ່ໄຊພູທອງເດີພີ່ນ້ອງເອີຍ. ນີ້ ແມ່ຄ້າຊາວຂາຍກໍແບບບ້ານໆ ຫາໄດ້ນຳດົງນຳປ່າ ປູກເອງ. ອັນນີ້ຜັກອີ່ຖົມດັງຂົມ ສຳຜັດໄປ ມາທາງພີ້ ທາງພີ້. ຜູ້ໃດຈື່ຢູທູບເບີກໍທັກທາຍໄດ້ເດີ ລູກຫຼານບ້ານມ່ວງໄຂ່ເດ້ ອັນນີ້ກໍໄດ້ ຂ້ອຍກໍໄດ້. ນີ້ຂາຍເຫັດເນາະ ເຫັດ 15,000 ເນາະ ຖົງໜຶ່ງເນາະ. ນາງຟ້າເດ້ນີ້ ເຫັດນາງຟ້າ. ມາທາງນີ້ ມາທາງນີ້ ປີ້ງລູກຊີ້ນ ລູກຊີ້ນ. ໃຜ ຂ້ອຍລູກຫຼານບ້ານຊຸມເຈົ້ານີ້ແຫຼະ ບ້ານມ່ວງໄຂ່ນີ້ແຫຼະ. ບໍ່ເຄີຍເຫັນຜູ້ໃດວ່າເພິ່ນມາແຕ່ໃສ. ຂ້ອຍມາ ຂ້ອຍເປັນຄົນບ້ານດົງຫົວຄຳ. ຊິຢາກລົງກັນ. ໄດ້ກິນບໍ່? ໂອ້ ນີ້ຄົນມາເດີນຕະຫຼາດແຕ່ລະເຊົ້າເລີຍ. ແມ່ນ ອອກຄລິບອອກກ້ອງໃຫ້ພີ່ນ້ອງເຫັນ. ນີ້ເປັນປາເປັນເນື້ອ. ຖ່າຍພາບບັນຍາກາດໃຫ້ພີ່ນ້ອງເບິ່ງກ່ອນ. ຄັນຊື້ແລ້ວມັນຊິໄດ້ກິນ ມັນຊິບໍ່ໄດ້ຖ່າຍ. ດຽວຕະຫຼາດກໍວາຍກ່ອນ. ມາທາງນີ້ ມາທາງນີ້. ສະບາຍດີ ຫອຍເນາະ ນີ້ເນາະ. ຫອຍ ທາງໃດ? ຂ້ອຍຊິຖ່າຍເລາະໄປເບິດນີ້ແຫຼະ. ອັນນີ້ຫອຍ ຫອຍງົມມາຈາກໜອງສົດໆເລີຍ. ຫອຍບ້ານເຮົາ ຕະຫຼາດມ່ວງໄຂ່ ໄຊພູທອງ ພີ່ນ້ອງ. ອັນນີ້ເປັນສະທ້ອນແສງ ພີ່ນ້ອງເອີຍ ເຫຼື້ອມຕາ ເຫຼື້ອມຕາ ສະທ້ອນແສງ. ສະບາຍດີແມ່ຄ້າຊາວຂາຍ ຕະຫຼາດບ້ານມ່ວງໄຂ່ ໄຊພູທອງເຮົາ. ຂ້ອຍຫວາ? ໄປເບິດ ຂ້ອຍເກັບບັນຍາກາດຍາມເຊົ້າໆ. ໂອ້ ບ້ານເຮົາມາຊື້ຂອງກິນ. ແມ່ນໆ ມີຕະຫຼາດແບບນີ້ແຫຼະດີ. ຕື່ນເຊົ້າມາກໍຊື້ຂອງຕະຫຼາດ. ແມ່ນໆ ຊື້ເອົາ. ແມ່ນລະ ຄຶກຄັກອີ່ຫຼີ ຕະຫຼາດມ່ວງໄຂ່ ໄຊພູທອງ ພີ່ນ້ອງເອີຍ. ມີທຸກວັນທິດ ມີທຸກວັນ ວັນສຸກບໍ່? ມີຈັກມື້? ມີວັນທິດ ວັນສຸກ ສາມມື້. ສາມມື້ບໍ່? ມີວັນສຸກ ມີວັນທິດ ວັນພຸດ. ອໍ ມີສາມມື້ເນາະ. ອາທິດໜຶ່ງມີສາມມື້ ເພິ່ນຊິມີຕະຫຼາດມ່ວງໄຂ່ເນາະ ມ່ວງໄຂ່ ໄຊພູທອງ. ເຮົາກໍຊິເກັບພາບບັນຍາກາດ ບັນຍາກາດຕະຫຼາດມ່ວງໄຂ່ ໄຊພູທອງ ພີ່ນ້ອງເອີຍ. ພາບສົດໆ. ສະບາຍດີ ສະບາຍດີ ສະບາຍດີ. FC ຄົນຫຼໍ່ເຮົາ ໃຜເຫັນກໍທັກທາຍແດ່ເດີ ພີ່ນ້ອງເອີຍ. ບໍ່ທັກທາຍເລີຍ ແຕ່ເຂົາຢູ່ກຸງເທບນະ ຄຸນພີ່. ເຂົາກົດໄລ້ກົດແຊແດ່ ຊ່ອງມົນວັນນາເດີ ທາງຢູທູບເດີ. ໂດຍ ໂດຍ ຢູທູບເບີເດີ. ໄດ້ ໄດ້ ມົນວັນນາ. ທາງຊ່ອງຟ້າກັບພໍ່ໃຫຍ່ມົນຄົນບ້ານເຫຼົ່າໜາດ ກໍຊິເຫັນໂລດ. ໂອ້ ມາຂາຍຫຍັງເຈົ້ານີ້? ຂາຍເສື້ອຜ້າເດີອ້າຍເດີ. ໂອ້ ຂາຍເສື້ອຜ້າຄືເກົ່າເນາະ. ເດີ ຈັກມື້. ໂອ້ ຂາຍເສື້ອຜ້າຄືເກົ່າ. ຂາຍໄປຂາຍໄປເລີຍ. ພຸ້ນເນາະ ຮ້ານເພິ່ນເນາະ. ແມ່ນ ໆ. ໂອ້ ເຈົ້າກໍໄປຂາຍຕາມຕະຫຼາດນັດຕະຫຼອດເນາະ. ບຸນກໍໄປ. ໄປເລາະເບິ່ງເສື້ອຜ້າເພິ່ນກ່ອນ ເພິ່ນມາຢືນກອດເອິກຢູ່ພີ້ໃດ໋. ເບິ່ງເສື້ອຜ້າເພິ່ນກ່ອນເດີ. ນີ້ ຍາຍຊູເພິ່ນບໍ່ໄດ້ມາ ເອົາມາຄົນດຽວ. ອັນນີ້ເສື້ອຜ້າເພິ່ນ ຮ້ານເສື້ອຜ້າງາມໆເພິ່ນ ຮ້ານເສື້ອຜ້າ ຮ້ານຫຍັງເກາະເຈົ້ານັ້ນ? ວ້າຍ ບໍ່ໄດ້ເອົາຊື່ເມຍໃສ່ນຳບໍ່? ເອົາຊື່ເມຍລະ ພານເຈີຍ ເອົາຊື່ພານເມຍເຈີຍ. ເມຍຊິເຈີຍ. ເອົ້າ ຄືວ່າຈັ່ງຊັ້ນ? ເອົ້າ ກໍຊິງົງຄືກັນ. ງົງ ເອີ້ນບັກແຢມ ຢູ່ບ້ານ. ເນາະອ້າຍ. ມ່ວນເດ້ ວ່າເປັນຕາຢາກໄປວັງວຽງເດ້. ແມ່ນບໍ່? ຈະໄປກັບເຈົ້າແຫຼະ. ໄປຫາທ່ຽວເນາະ. ຄືຮອດແຕ່ຢູ່ກຸງເທບເຈົ້າ ເນາະ. ງານປາຕີຄັບ. ເຮົາກໍຢູ່ກຸງເທບຄືເກົ່າໄດ໋ ເຮົາກໍໄດ້. ເອົາ ງານປາຕີກໍຢູ່ບໍ່? ຍັງຢູ່ ຢູ່ຄືເກົ່າຫັ້ນແຫຼ້ວ. ໂອ້ຍ ຈັກດົນແທ້. ເຮົາກໍຢູ່ຫັ້ນແຫຼະ. ຍອມຮັບເລີຍ. ເຮົາກໍໄປໆມາໆ ໄປຊິມາ ແລ້ວກໍຕອນນີ້ກໍອາຊີບເສີມກໍເຮັດຢູທູບເບີແດ່. ໂດຍ. ແລ້ວກໍເຮັດຊ່ອງຟ້າແດ່. ນີ້ແຫຼະມັນດີ ເຮົາ ຫາໃນອາກາດນະ. ເຮົາກົດໃຫ້ຢູ່. ເຮົາເບິ່ງກ່ອນ ຫຼິ້ນໂທລະສັບປານໃດໜຶ່ງ ແຕ່ລູກຊາຍຫຼິ້ນເກມ. ຂອບໃຈ ຂອບໃຈ. ເບິ່ງເຮົາໄປເລາະ ເລາະທາງພຸ້ນກ່ອນ ເອົາບັນຍາກາດກ່ອນ ຊິໄປຊ່ອງນັ້ນກ່ອນເດີ. ເກັບບັນຍາກາດຕະຫຼາດມ່ວງໄຂ່ໄຊພູທອງ ພີ່ນ້ອງ. ຖ້າພີ່ນ້ອງເຫັນກໍທັກທາຍແດ່ເດີ FC ມ່ວງໄຂ່ໄຊພູທອງ. ສະບາຍດີ. ເກັບບັນຍາກາດກ່ອນຈັ່ງຊິຊື້. ເອົາບັນຍາກາດ ເອົາພາບຍາມເຊົ້າໆງາມໆກ່ອນ. ຄັນຊື້ແລ້ວມືກ້ອງຊິໄດ້ກິນ ແລ້ວມັນຊິບໍ່ໄດ້ຖ່າຍພາບຖ່າຍອັນນະ. ມາເລາະທາງນີ້ກ່ອນພີ່ນ້ອງ. ໄປແຜງນີ້ໄດ້ບໍ່? ອໍ ທາງນີ້ ທາງນີ້ ທາງໜ້າພີ້ ເປັນແຖວເປັນແນວ. ສະບາຍດີແມ່ຄ້າສາວຂາຍ. ສະບາຍດີ ສະບາຍດີ. ພີ່ນ້ອງບ້ານມ່ວງໄຂ່ ໄຊພູທອງ ຕະຫຼາດນັດຍາມເຊົ້າໆ ແລ້ວກໍປີ້ງປາຂາຍ. ທັກທາຍສະບາຍດີ FC ແມ່ຄ້າສາວຂາຍ ສູ່ຄູ່ສູ່ຄົນ. ບັນຍາກາດຕະຫຼາດນັດ ບ້ານມ່ວງໄຂ່ ໄຊພູທອງ. ແມ່ນ ຜູ້ໃດຈື່ອັນຢູທູບເບີກໍທັກທາຍເດີ. ແມ່ເຖົ້າຕານາຍກໍໄດ້ ເຂົາກໍເປັນລູກເປັນຫຼານຊຸມເຈົ້ານີ້ແຫຼະ. ຫ່າງໄປຕັ້ງ 30 ປີແລ້ວ ກໍຊິບໍ່ຈື່ກັນປານໃດແລ້ວ. ຂ້ອຍກໍໄດ້ ຂ້ອຍກໍເປັນລູກຫຼານບ້ານມ່ວງໄຂ່ນີ້ແຫຼະ. ເອົາໄປ ຮະ? ອອກແຕ່ກໍໄດ້ ຈັ່ງວ່າລູກຫຼານບ້ານມ່ວງໄຂ່. ເອົ້າ ກໍເຖົ້າສົງນີ້ເດ້. ອັນນີ້ ສົງວິໄລນີ້. ບໍ່ ສົງ ອັນ ເຖົ້າສົງອັນນີ້ນະ ສົງນາໜອງພອກຫັ້ນນະ. ລູກເຂີຍ ລູກເຂີຍເຖົ້າສົງຫັ້ນ. ຂ້ອຍຢູ່ບ້ານດົງພຸ້ນ. ຂ້ອຍກໍ ອັນ ຄັນເວົ້າອັນເຊື້ອສາຍບ້ານມ່ວງໄຂ່ ກໍໄດ້ເນາະ ໄດ້ຈັ່ງຮູ້ຈັກ. ຂ້ອຍກໍເຕີບໂຕຢູ່ນີ້ແຫຼະ 30 ປີກ່ອນ. ເວົ້າໂລດ ມັນແຮ່ງດີແຫຼະ ເຂົາເຈົ້າຈັ່ງຮູ້ຈັກ. ສະບາຍດີ ສະບາຍດີ. ຈະມາເຮົາກໍໄດ້ ມານີ້ແຫຼະ ໃຜຈື່ກໍທັກທາຍແດ່. ໂອ້ຍ ພໍ່ໃຫຍ່ມົນຄົນລາວໜາດ ຊ່ອງຢູທູບກະມົນບັນນາເດີ. ອັນນີ້ເອົາຊ່ອງຢູທູບກ່ອນ. ສະບາຍດີ ສະບາຍດີ ສະບາຍດີ. ຂາຍຫຍັງເນາະນີ້ເນາະ? ເຂົ້າມັນໄກ່ ເຂົ້າມັນໄກ່. ໂອ້ ມີຮອດເຂົ້າມັນໄກ່ ຜັດກະເພົາ ໄຂ່ພະໂລ້ເດີ. ມີແນວຢູ່ແນວກິນ. ດຽວຕອນກັບກ່ອນ ຊິມາຊື້ຊ່ອຍ ມັນຈະກິນງ່າຍແດ່. ໄປຫາຖ່າຍ ຫາຖ່າຍກ່ອນ. ເຈົ້າມາຂາຍຫຍັງແມ່ຄ້ານະ? ໂອ້ຍ ຜັກເສີມມາຊິເຮີ້ຍ. ເຈົ້າ ມາຂາຍຜັກເສີມໃຫ້ລາວ. ອໍ ມາຂາຍເສີມແມ່ພານບໍ? ອໍ ປູກ ຂາຍເບິດທຸກສິ່ງທຸກຢ່າງ ມີຫຍັງກໍຂາຍເບິດ. ປູກເອງຂາຍເອງຕິ? ແມ່ນ. ອໍ ປູກເອງຂາຍເອງ. ຄ່າເຊົ່າກໍບໍ່ໄດ້ແພງຕິສ່ຳນີ້? ອໍ ຮີບຂາຍ ທຳມະດາເລີຍເນາະ. ທາງບ້ານເຮົາ ຊິບໍ່ໃຫ້ເຂົາເຈົ້າເກັບ ມັນຊິບໍ່ແມ່ນໄດ໋ເຮີ້ຍ. ເປັນໄປບໍ່ໄດ້ດອກ. 2,000 ກີບ ໂອ້ຍ ຮີບເສຍ ຮີບເສຍຄ່າແພງ 2,000 ກີບນີ້. ຂາຍໂລດ. ນີ້ທາງນີ້ກໍໄດ້ ຜັກສົດໆເລີຍ ໝາກກອກ ປູກເອງຂາຍເອງ ເກັບເອງຂາຍເອງເນາະ. ພີ່ນ້ອງບ້ານມ່ວງໄຂ່ເຮົາ ພີ່ນ້ອງມ່ວງໄຂ່ໄຊພູທອງ ຕະຫຼາດນັດເຊົ້າໆ. ສະບາຍດີພໍ່ຄ້າຊາວຂາຍ. ຄັກແລ້ວ ຄັກແລ້ວ ມີຕະຫຼາດນັດໄປຊິ ພໍໄດ້ເລາະ ພໍໄດ້ຊື້ ມັກຫຍັງຊອບຫຍັງກໍຊື້. ສະບາຍດີພໍ່ຄ້າ. ນີ້ເພິ່ນຂາຍປາ ອັນນີ້ຂາຍປາໂລ 40 ພັນ. ປາໝໍຄາງດຳ ປານີ້ເນາະ ແມ່ນບໍ່ວະ? ມັນຄືຢູ່ໄທຢູ່ບໍ່? ຢູ່ໄທເປັນໝໍຄາງດຳໃດ. ປາແຫ້ງ ຊຸບໜໍ່ໄມ້ເດີແມ່ ຜັດເຜັດປາດຸກ ຕົ້ມຍຳຂາໝູຈ້າ. ຕະຫຼາດມ່ວງໄຄ ໄຊພູທອງ ບັນຍາກາດຍາມເຊົ້າໆ ພີ່ນ້ອງ. ອັນນີ້ກໍເປັນຂຽງເນື້ອ ຂາຍຜົນລະໄມ້. ຂາຍເນື້ອ ອັນນີ້ເປັນຜົນລະໄມ້ພີ່ນ້ອງ. ອັນນີ້ແມ່ຄ້າຄົນສວຍ ຂາຍເຫັດເນາະ 15,000 ເນາະ ຖົງໜຶ່ງເນາະ. ໂລບໍ່ນີ້ ເຖິງໂລບໍ່? ອັນນີ້ໂລ ອັນນີ້ໂລ 25. ໝາກສາລີເດີເຮີຍ ສົດໆ ຮ້ອນໆ. ສະບາຍດີ ໝາກເຂົ້າໂພດ ສະບາຍດີ ໝາກເຂົ້າໂພດເດີ ເພິ່ນຂາຍເຂົ້າໂພດ ເຂົ້າໂພດສາລີ. ຕະຫຼາດມ່ວງໄຄ ໄຊພູທອງເຮົາ ເຂົ້າໂພດຜັດຮ້ອນໆ ໂດຍ 10,000 ກີບ. ໃຜຕ້ອງການແລະໄລ່ເຂົ້າມາຊິໄປສົ່ງ. ໂດຍ ເລາະກ່ອນ ພໍກິນໄດ້ເນາະ 10,000 ກີບເນາະ. ໂອ້ຍ ມັນຊິເບິດແລ້ວໄດ໋ ເບິດຕົວນີ້ໄດ໋. 10,000 ກີບກໍ 20 ບາດຕິ ເປັນເງິນບາດກໍໄດ້ເນາະ. ໂອ້ຍ 20 ບາດ. ບໍ່ຂາຍແພງດອກ ເກັບ 5 ເກັບ 10. ພໍກິນ ພໍກິນ. ໄດ້ມານັ່ງຕະຫຼາດນຳໝູ່. ໂດຍ ໂດຍ ອັນນີ້ກໍເປັນຕະຫຼາດຂາຍຜັກສົດໆ ພີ່ນ້ອງ ຕະຫຼາດມ່ວງໄຄ ໄຊພູທອງ. ນີ້ປີ້ງ ປີ້ງໆ ຍ່າງໆ. ເລາະໄປເລາະມາກໍຈົບແລ້ວພີ່ນ້ອງເອີຍ. ມາເຖິງນີ້ກໍຈະໄດ້ຈົບຄລິບໄວ້ກ່ອນ. ຖ້າຊື່ນຊອບກໍກົດໄລ້ ກົດແຊ ກົດຊັບສະໄຄຣບ໌ນຳພີ່ນ້ອງ ຈະບໍ່ພາດຄລິບໃໝ່ໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ຕະຫຼາດນັດມ່ວງໄຄ ໄຊພູທອງ ໄປແລ້ວ ພົບກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.